ວັນທີ 29 ມັງກອນ 2026 ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ສມປຊ ໄດ້ມີພິທີມອບຮັບໜ້າທີ່ ລະຫວ່າງ ໜຶ່ງ ສະຫາຍ ພູວົງ ອຸ່ນຄຳແສນ ເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ຜູ້ເກົ່າ ແລະ ສອງ ສະຫາຍ ອານຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ຜູ້ໃໝ່. ພິທີດັ່ງກ່າວໄດ້ຈັດຂຶ້ນຢ່າງສົມກຽດ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງ ສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການເລຂາທິການສູນກາງພັກ, ມີຜູ້ຕາງໜ້າຈາກຄະນະຈັດຕັ້ງສູນກາງພັກ, ຫ້ອງວ່າການສູນກາງພັກ, ຄະນະໂຄສະນາອົບຮົມສູນກາງພັກ, ບັນດາສະຫາຍຄະນະບໍລິຫານງານພັກ, ຄະນະນຳ, ພະນັກງານຫຼັກແຫຼ່ງ, ຄູອາຈານ, ພ້ອມດ້ວຍນັກສຶກສາ, ນັກຄົ້ນຄວ້າ ພາຍໃນ ສມປຊ ເຂົ້າຮ່ວມ. ໃນວາລະເລີ່ມຕົ້ນຂອງພິທີ, ສະຫາຍ ພູວົງ ອຸ່ນຄຳແສນ ກຳມະການສູນກາງພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ຜູ້ເກົ່າ ໄດ້ຂຶ້ນຜ່ານບົດສະຫຼຸບຫຍໍ້ກ່ຽວກັບການເຄື່ອນໄຫວວຽກງານການນຳພາຊີ້ນຳຮອບດ້ານໃນໄລຍະທີ່ຜ່ານມາ. ຕະຫຼອດໄລຍະເວລາທີ່ສະຫາຍໄດ້ດຳລົງຕຳແໜ່ງ, ສະຫາຍໄດ້ສຸມສະຕິປັນຍາ ແລະ ເຫື່ອແຮງ ຮ່ວມກັບຄະນະພັກ, ຄະນະນຳຂອງ ສມປຊ ໃນການປັບປຸງຫຼັກສູດການຮຽນການສອນ, ທິດສະດີການເມືອງ ແລະ ການປົກຄອງ ໃຫ້ມີລັກສະນະວິທະຍາສາດ ແລະ ທັນສະໄໝ, ສອດຄ່ອງກັບສະພາບການພັດທະນາຂອງປະເທດໃນໄລຍະໃໝ່. ພາຍໃຕ້ການນຳພາຂອງສະຫາຍ, ວຽກງານຄົ້ນຄວ້າວິທະຍາສາດໄດ້ມີຜົນງານພົ້ນເດັ່ນຫຼາຍດ້ານ. ການກໍ່ສ້າງພະນັກງານນຳພາຄຸ້ມຄອງຂອງພັກ ແລະ ລັດ ໄດ້ຮັບການຍົກລະດັບທາງດ້ານຄຸນນະພາບ, ເຮັດໃຫ້ ສມປຊ ສືບຕໍ່ເປັນສູນກາງແຫ່ງການບຳລຸງສ້າງ ແລະ ຄົ້ນຄວ້າທິດສະດີທີ່ເຂັ້ມແຂງຂອງພັກເຮົາ. ຕໍ່ຈາກນັ້ນ, ຜູ້ຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານເອກະສານນິຕິກຳສຳຄັນຂອງພັກ ຈຳນວນສອງສະບັບ ຕາມແຈ້ງການເລກທີ 135 ຄຈສພ ລົງວັນທີ 23 ມັງກອນ 2026 ຄື ໜຶ່ງ ຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່, ຕົກລົງຍົກຍ້າຍສະຫາຍ ພູວົງ ອຸ່ນຄຳແສນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ຜູ້ເກົ່າ ໄປຮັບໜ້າທີ່ໃໝ່ຢູ່ແຂວງຊຽງຂວາງ. ສອງ ມະຕິຕົກລົງຂອງກົມການເມືອງສູນກາງພັກ ວ່າດ້ວຍການແຕ່ງຕັ້ງພະນັກງານການນຳຂັ້ນສູງ, ຕົກລົງແຕ່ງຕັ້ງສະຫາຍ ອານຸພາບ ຕຸນາລົມ ເລຂາທິການສູນກາງພັກ ເປັນເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ຜູ້ໃໝ່. ໃນບັນຍາກາດອັນມີຄວາມໝາຍສຳຄັນນີ້, ສະຫາຍ ວິໄລ ຫຼ້າຄຳຟອງ ໄດ້ໃຫ້ກຽດມອບຄຳສັ່ງຍົກຍ້າຍໃຫ້ແກ່ສະຫາຍ ພູວົງ ອຸ່ນຄຳແສນ ແລະ ມອບມະຕິຕົກລົງແຕ່ງຕັ້ງໃຫ້ແກ່ສະຫາຍ ອານຸພາບ ຕຸນາລົມ. ຫຼັງຈາກນັ້ນ, ທັງສອງສະຫາຍຫົວໜ້າຜູ້ເກົ່າ ແລະ ຜູ້ໃໝ່ ກໍໄດ້ລົງລາຍເຊັນໃນບົດບັນທຶກມອບຮັບໜ້າທີ່ຢ່າງເປັນທາງການ ຕໍ່ໜ້າຄະນະປະທານ ແລະ ແຂກທີ່ເຂົ້າຮ່ວມ, ເພື່ອເປັນການຢັ້ງຢືນເຖິງການສືບຕໍ່ພາລະກິດ ແລະ ຄວາມຮັບຜິດຊອບໃນການນຳພາ ສມປຊ ໃນຕໍ່ໜ້າ. ສະຫາຍ ວິໄລ ຫຼ້າຄຳຟອງ ໄດ້ໃຫ້ກຽດມີຄຳເຫັນໂອ້ລົມທີ່ມີເນື້ອໃນເລິກເຊິ່ງ ແລະ ກວ້າງຂວາງ, ຊຶ່ງກ່ອນອື່ນສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ຜົນງານ, ຄຸນງາມຄວາມດີ ແລະ ຄວາມບຸກບືນພະຍາຍາມຂອງສະຫາຍ ພູວົງ ອຸ່ນຄຳແສນ ທີ່ໄດ້ທຸ່ມເທເຫື່ອແຮງຕະຫຼອດໄລຍະເວລາໃນການນຳພາ ສມປຊ, ສາມາດສ້າງພື້ນຖານອັນໜັກແໜ້ນທາງດ້ານວິຊາການ ແລະ ພື້ນຖານໂຄງລ່າງໃຫ້ແກ່ສະຖາບັນ. ການຍົກຍ້າຍໄປຮັບໜ້າທີ່ໃໝ່ຢູ່ແຂວງຊຽງຂວາງ, ຊຶ່ງເປັນແຂວງຍຸດທະສາດສຳຄັນນີ້, ສະແດງເຖິງຄວາມໄວ້ເນື້ອເຊື່ອໃຈຂອງກົມການເມືອງສູນກາງພັກທີ່ມີຕໍ່ສະຫາຍ ໃນການໄປກໍ່ສ້າງຮາກຖານການເມືອງ ແລະ ພັດທະນາທ້ອງຖິ່ນໃຫ້ເຂັ້ມແຂງ. ສະຫາຍ ວິໄລ ຫຼ້າຄຳຟອງ ກໍໄດ້ເນັ້ນໜັກ ແລະ ມອບທິດທາງໜ້າທີ່ໃຫ້ແກ່ສະຫາຍ ອານຸພາບ ຕຸນາລົມ ຫົວໜ້າ ສມປຊ ຜູ້ໃໝ່. ດ້ວຍຄວາມຮູ້ຄວາມສາມາດລະດັບປະລິນຍາເອກ ແລະ ປະສົບການທີ່ສູງສົ່ງໃນຖານະເລຂາທິການສູນກາງພັກ, ເຊື່ອໝັ້ນວ່າສະຫາຍຈະເປັນຄັນທຸງສືບຕໍ່ນຳພາ ສມປຊ ໃຫ້ມີບາດກ້າວຂະຫຍາຍຕົວໃໝ່ທີ່ແຂງແຮງກວ່າເກົ່າ. ສະຫາຍປະທານພິທີໄດ້ເນັ້ນໜັກບາງບັນຫາສຳຄັນຄື ໜຶ່ງ ສືບຕໍ່ຮັກສາມູນເຊື້ອຄວາມສາມັກຄີ, ໃຫ້ຄະນະພັກຄະນະນຳຊຸດໃໝ່ ເພີ່ມທະວີຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນ, ຍຶດຖືຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ ແລະ ແບ່ງວຽກໃຫ້ບຸກຄົນຮັບຜິດຊອບຢ່າງຈະແຈ້ງ. ສອງ ຍົກສູງຄຸນນະພາບການກໍ່ສ້າງພະນັກງານ, ຕ້ອງສຸມໃສ່ປັບປຸງເນື້ອໃນການຮຽນການສອນໃຫ້ເລິກເຊິ່ງ, ຕິດພັນກັບພຶດຕິກຳຕົວຈິງຂອງປະເທດລາວ, ສ້າງພະນັກງານທີ່ມີທາດແທ້ການເມືອງໜັກແໜ້ນ, ມີຄຸນສົມບັດສິນລະທຳປະຕິວັດ ແລະ ມີຄວາມຮູ້ຄວາມສາມາດທີ່ແທ້ຈິງ. ສາມ, ວຽກງານຄົ້ນຄວ້າທິດສະດີ ແລະ ພຶດຕິກຳ. ສມປຊ ຕ້ອງເປັນເສນາທິການທາງດ້ານທິດສະດີໃຫ້ແກ່ສູນກາງພັກ, ຄົ້ນຄວ້າບັນຫາທີ່ພົ້ນເດັ່ນໃນສັງຄົມ, ສະຫຼຸບຖອດຖອນບົດຮຽນຈາກພຶດຕິກຳ ເພື່ອເສີມຂະຫຍາຍແນວທາງຂອງພັກໃຫ້ສົມບູນຍິ່ງຂຶ້ນ. ການກໍ່ສ້າງພັກພະນັກງານ, ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດໃຫ້ສະມາຊິກພັກ, ພະນັກງານຄູອາຈານ ໃຫ້ມີສະຕິຕໍ່ການຈັດຕັ້ງ, ມີລະບຽບວິໄນ ແລະ ຈັນຍາບັນຂອງຄູສອນການເມືອງ. ໃນຕອນທ້າຍພິທີ, ສະຫາຍ ອານຸພາບ ຕຸນາລົມ ໄດ້ຂຶ້ນກ່າວຮັບຄຳໂອ້ລົມ ແລະ ໃຫ້ຄຳໝັ້ນສັນຍາວ່າ ຈະສືບຕໍ່ສືບທອດມູນເຊື້ອອັນດີງາມຂອງ ສມປຊ, ຈະທຸ່ມເທສະຕິປັນຍາ ເພື່ອປະຕິບັດໜ້າທີ່ການເມືອງທີ່ພັກລັດມອບໝາຍໃຫ້ ໃຫ້ປະສົບຜົນສຳເລັດ, ສ້າງ ສມປຊ ໃຫ້ກາຍເປັນສູນກາງທາງດ້ານວິຊາການ ແລະ ທິດສະດີການເມືອງທີ່ທັນສະໄໝ ແລະ ເຂັ້ມແຂງຂອງຊາດ. ເຊົ້າວັນທີ 30 ມັງກອນ 2026 ກະຊວງປ້ອງກັນປະເທດໄດ້ຈັດພິທີປະດັບຊັ້ນໃຫ້ການນຳຂັ້ນສູງ ໂດຍປະກາດເລື່ອນຊັ້ນທ່ານ ພົນໂທ ຄຳລ້ຽງ ອຸທະໄກສອນ ຂຶ້ນເປັນຊັ້ນພົນເອກ ຄຳລ້ຽງ ອຸທະໄກສອນ, ເຊິ່ງໃຫ້ກຽດປະດັບຊັ້ນໂດຍທ່ານ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ. ພິທີປະກາດເລື່ອນຊັ້ນນາຍທະຫານຂັ້ນສູງ ຊັ້ນພົນໂທຂຶ້ນພົນເອກ ແລະ ປະກາດແຕ່ງຕັ້ງຮອງລັດຖະມົນຕີກະຊວງປ້ອງກັນປະເທດ ໄດ້ຈັດຂຶ້ນໃນວັນທີ 30 ມັງກອນ 2026 ຢູ່ທີ່ຫ້ອງວ່າການກະຊວງປ້ອງກັນປະເທດ ໂດຍການເປັນປະທານຂອງສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ຜູ້ປະຈຳການຄະນະເລຂາທິການສູນກາງພັກ, ມີບັນດາຕາງໜ້າຈາກຄະນະຈັດຕັ້ງສູນກາງພັກ, ຫ້ອງວ່າການສູນກາງພັກ, ຫ້ອງວ່າການສຳນັກງານປະທານປະເທດ, ຫ້ອງວ່າການສຳນັກງານນາຍົກ, ກຳມາທິການ ປກສ-ປກສ, ສະພາແຫ່ງຊາດ ແລະ ບັນດາສະຫາຍການນຳກະຊວງ, ຄະນະນຳກົມໃຫຍ່, ຫ້ອງວ່າການກະຊວງ, ກົມກອງອ້ອມຂ້າງກະຊວງ, ກະຊວງປ້ອງກັນປະເທດ ແລະ ບັນດາສະຫາຍທີ່ໄດ້ຮັບການເລື່ອນຊັ້ນ ແລະ ໄດ້ຮັບການແຕ່ງຕັ້ງໜ້າທີ່ໃໝ່ເຂົ້າຮ່ວມ. ສະຫາຍ ດອນ ໄພວົງ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ຂຶ້ນຜ່ານລັດຖະດຳລັດຂອງປະທານປະເທດແຫ່ງ ສປປ ລາວ ວ່າດ້ວຍ ໜຶ່ງ ການເລື່ອນຊັ້ນນາຍທະຫານຊັ້ນພົນໂທ ຂຶ້ນຊັ້ນພົນເອກ ໂດຍອີງຕາມມາດຕາ 68 ຂໍ້ 6 ລັດຖະທຳມະນູນແຫ່ງ ສປປ ລາວ ສະບັບເລກທີ 77 ສພສ ລົງວັນທີ 3 ເດືອນມີນາ ປີ 2025, ກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວ ສະບັບເລກທີ 43 ສພສ ລົງວັນທີ 14 ມິຖຸນາ 2018, ຄຳສະເໜີຂອງນາຍົກລັດຖະມົນຕີ ສະບັບເລກທີ 006 ນຍ ລົງວັນທີ 19 ມັງກອນ 2026, ປະທານປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ອອກລັດຖະດຳລັດມາດຕາ 01 ຕົກລົງເລື່ອນຊັ້ນສະຫາຍພົນໂທ ຄຳລ້ຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງປ້ອງກັນປະເທດ ຂຶ້ນຊັ້ນພົນເອກ. ສອງ ຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການແຕ່ງຕັ້ງຮອງລັດຖະມົນຕີກະຊວງປ້ອງກັນປະເທດ ໂດຍອີງຕາມກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວ ສະບັບເລກທີ 43 ສພສ ລົງວັນທີ 14 ມິຖຸນາ 2018, ການຕົກລົງໃນກອງປະຊຸມຄະນະເລຂາທິການສູນກາງພັກ ຄັ້ງວັນທີ 19 ທັນວາ 2025, ການຕົກລົງເຫັນດີຈາກບັນດາສະຫາຍກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີອອກດຳລັດມາດຕາ 01 ຕົກລົງແຕ່ງຕັ້ງສະຫາຍພົນຕີ ກົງທອງ ສຸຂະວົງ ຄະນະປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ເສນາທິການກອງທັບ ເປັນຮອງລັດຖະມົນຕີກະຊວງປ້ອງກັນປະເທດ. ໂອກາດດຽວກັນນີ້, ສະຫາຍພົນເອກ ວິໄລ ຫຼ້າຄຳຟອງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາຜົນງານທີ່ການນຳກະຊວງປ້ອງກັນປະເທດຍາດມາໄດ້ໃນໄລຍະຜ່ານມາ, ພ້ອມທັງຮຽກຮ້ອງໃຫ້ການນຳກະຊວງ ຜູ້ທີ່ໄດ້ຮັບການເລື່ອນຊັ້ນໃໝ່ ແລະ ໄດ້ຮັບການແຕ່ງຕັ້ງໜ້າທີ່ໃໝ່ ກໍຄື ພະນັກງານຂັ້ນສູງທົ່ວກອງທັບ ສືບຕໍ່ກຳແໜ້ນແນວທາງນະໂຍບາຍຂອງພັກ, ເປັນເຈົ້າການຊີ້ນຳບັນຊາວຽກງານຂອງຕົນ ກໍຄືກອງທັບ, ເອົາໃຈໃສ່ກໍ່ສ້າງພັກໃຫ້ມີວິທະຍາສາດທີ່ທັນສະໄໝ, ຕາມທິດຖືຄຸນນະພາບເປັນກົກ, ແນໃສ່ໃຫ້ພະນັກງານມີຄຸນທາດການເມືອງໜັກແໜ້ນ, ປັບປຸງລະບຽບແບບແຜນວິທີການເຮັດວຽກ, ສືບຕໍ່ເປັນຫຼັກແຫຼ່ງໃນການຊີ້ນຳນຳພາຫັນລົງກໍ່ສ້າງຮາກຖານການເມືອງໃຫ້ມີຄວາມສະຫງົບ. ການປະຕິບັດວຽກງານຕ້ອງປະສານສົມທົບເຊິ່ງກັນແລະກັນ, ຍົກສູງຄວາມສາມັກຄີພາຍໃນ ແລະ ເພື່ອນມິດຮ່ວມຍຸດທະສາດໃຫ້ແນບແໜ້ນ, ສອດຄ່ອງ, ມີປະຊາທິປະໄຕ, ເປັນເອກະພາບໃນການຈັດຕັ້ງປະຕິບັດວຽກງານ, ສືບຕໍ່ຊີ້ນຳນຳພາກອງທັບປະຊາຊົນລາວໃຫ້ນັບມື້ເຂັ້ມແຂງ, ກ້າວໜ້າ ແລະ ທັນສະໄໝ, ສາມາດຕອບສະໜອງກັບໜ້າທີ່ການເມືອງຂອງກອງທັບໃນໄລຍະໃໝ່.